ສະບາຍດີໝູ່ເພື່ອນນັກເທຣດ ແລະ ນັກລົງທຶນ Bitcoiner Holder ທຸກຄົນ. ຕ້ອນຮັບເຂົ້າສູ່ລາຍການ Bit ຮູ້. ມື້ນີ້ເຮົາຈະມາວິເຄາະຂ່າວສານວ່າເກີດຫຍັງຂຶ້ນແດ່. Bitcoin ລົງໃນມື້ວັນພະຫັດນີ້ ລົງມາທີ່ຈຸດຕ່ຳພໍດີທີ່ 88,000 ແລ້ວກະມື້ວານນີ້ເນາະ ລົງມາທີ່ 93,000 ພໍດີລົງມາເປັນຈຸດຮັບ. ຈຸດນີ້ສາມາດຈະກັບຕົວໄດ້ບໍ່ ຫຼື ຮັບກັບຕົວໄດ້ເດ? ເຮົາຈະສາມາດຮັບບ່ອນໃດໄດ້ແດ່? ແຕ່ກ່ອນອື່ນຂອງມື້ນີ້ ຢາກຈະທີ່ມາອະທິບາຍກ່ອນວ່າ Bitcoin ແມ່ນຫຍັງ? ຖ້າໃຜເຂົ້າມາຊ່ວຍກົດໄລກົດແຊໃຫ້ກັນແດ່ເດີ ເພື່ອເປັນກຳລັງໃຈດີໆໃນການສ້າງລາຍການຄອນເທັນດີໆແບບນີ້ຕໍ່ໄປ. ໂອເຄ ກ່ອນອື່ນເບິດ ເຮົາມາເບິ່ງຕະຫຼາດຈັກແປັບໜຶ່ງກ່ອນວ່າເກີດຫຍັງຂຶ້ນ. ນະປັດຈຸບັນເນາະ ລາຄາ Bitcoin ຢູ່ທີ່ 9,700 9,700 ບໍ່ແມ່ນ 9,000 ນະ ຂໍໂທດນະໄທ ເບີໜຶ່ງ 97,152 ແລະ ລາຄາສູງສຸດທີ່ເກີດຂຶ້ນຕອນນີ້ຢູ່ທີ່ 100,000 ກັບອີກ 4,000 ແລະ ລາຄາກຳລັງໄຊເວຢູ່. ຕອນນີ້ເຮົາພິຈາລະນາຕະຫຼາດວ່າແນວໃດ? ຕອນນີ້ເນາະ ຕອນນີ້ລາຄາ Bitcoin ເອົາຈາກ RSI ຊະເນາະ ຕອນນີ້ເຮົາພິຈາລະນາ ມັນຍັງບໍ່ເຮັດໂລເທື່ອ ຈັ່ງຊີ້ ມັນໄດ້ໄປເຮັດໄຮ ແລະ ມາເພື່ອຕ້ອງການໂລ ແຕ່ເຮົາເຮັດໂລ ເປັນຫຍັງເຮົາຮູ້ສຶກວ່າບ່ອນນີ້ເປັນຈຸດກັບໂຕ? ຂໍຊິວ່າ swing low to swing high to swing high ແລະ ຈຸດວາງ swing low 18 ຕອນ swing low ຖ້າໄປ ເຮົາມີຂອງເມືອ ເຮົາເຂົ້າໃນທີ່ 9,700 ເປະໆເລີຍ ເຮົາເຂົ້າເປະໆວັນນີ້ ເຮົາຄິດວ່າຕະຫຼາດມີໂອກາດໄປບໍ່? ເຮົາກໍຕ້ອງບອກເລີຍວ່າ ມີໂອກາດໄປຢ່າງສູງ. ແບບນີ້ຂໍເຊັກສຽງແປັບໜຶ່ງ. ໂອເຄ ສຽງໄດ້ຢູ່ ສຽງໄດ້ຢູ່. ໂອ້ ລືມໂຕ ເປັນຟ້າຮ້ອງຊ້າມາກ. ຖ້າຫຼຸດໄປທີ່ 94,200 ເຮົາຖືວ່າ stop loss ອອກ. ຖ້າໃຜຈະເປີດ short ລົງມາ ກໍຍັງພໍມີສິດລຸ້ນ ມັນຂຶ້ນໄປ retest ທີ່ເສັ້ນ 12 ແຕ່ຂ້ອຍຄິດວ່າເປັນຈຸດກັບໂຕ ເຮົາກໍເລີຍເປີດ long ຂຶ້ນໄປ. ແຕ່ວ່າຕ້ອງຕິດຕາມກັນວ່າມັນຈະຂຶ້ນ ຫຼື ລົງກັນແທ້ມື້ນີ້. ສາລະສຳຄັນແມ່ນມັນຢູ່ທີ່ມື້ CPI ວັນພະຫັດ 7 ໂມງເຄິ່ງ. ເຮົາຈະມາລະອີກບາດໜຶ່ງ ວ່ານັ້ນວ່າຕະຫຼາດມັນຈະຂຶ້ນ ຫຼື ມັນຈະລົງ. ຕະຫຼາດມີສອງທາງເນາະ ບໍ່ຂຶ້ນ ແລ້ວກະບໍ່ຂຶ້ນ ບໍ່ຂຶ້ນ. ຖ້າບໍ່ຂຶ້ນມັນກະລົງ ສ່ຳນັ້ນ ບໍ່ມີຫຍັງຍາກ. ໂອເຄ ແຕ່ກ່ອນອື່ນເບິດ ຢາກໃຫ້ ສຳລັບໃຜທີ່ຢາກລົງທຶນກ່ຽວກັບ Bitcoin ນະ ແຕ່ຕ້ອງເຂົ້າໃຈກ່ອນວ່າ Bitcoin ນັ້ນແມ່ນຫຍັງ. ເຮົາບໍ່ໄດ້ລົງທຶນກັບມັນດ້ວຍລາຄາເນາະ ທີ່ເຮົາເຫັນລາຄາມັນຂຶ້ນສູງໄດ້ ມັນເປັນຍ້ອນສາເຫດຫຍັງ? ແຕ່ຢາກໃຫ້ເບິ່ງທີ່ພື້ນຖານຂອງມັນ. ກ່ອນທີ່ຈະເຂົ້າໃຈ Bitcoin ເຮົາຕ້ອງເຂົ້າໃຈກັນວ່າເງິນແມ່ນຫຍັງ? ນັ້ນເປັນຄຳຖາມຫຼາຍຄົນທີ່ບໍ່ເຄີຍຖາມຕົວເອງ, ຄ້າຍໆກັບປາທີ່ຢູ່ໃນນ້ຳ ແລະ ບໍ່ເຄີຍຖາມຕົວເອງວ່າ ນ້ຳແມ່ນຫຍັງ? ຄືໃນສັງຄົມເຮົານັ້ນກໍຄື ເງິນແມ່ນຫຍັງ? ກ່ອນອື່ນເນາະ ເຮົາຈະມີໂອກາດເວົ້າເລື່ອງເງິນຈັກໜ້ອຍໜຶ່ງ. ເງິນແມ່ນຫຍັງ? ຮູ້ແຕ່ວ່າເງິນນັ້ນ ເຮົາຕື່ນມາເພື່ອໄປເຮັດວຽກ ແລະ ຫາມັນ ເພື່ອເອົາໄປລ້ຽງດູຄອບຄົວ, ເອົາໄປເກັບອອມ ເພື່ອເຫຼືອໄປລົງທຶນ ເພື່ອໃຫ້ເງິນໄດ້ງອກເງີຍ ແລະ ເງິນນັ້ນຍັງສາມາດສົ່ງຕໍ່ມູນຄ່າໃຫ້ລູກຫຼານ ເພື່ອເປັນຫຼັກຄ້ຳປະກັນໃນອະນາຄົດຂອງເຂົາເຈົ້າໄດ້. ນັ້ນຄືເງິນທີ່ເຮົາເຂົ້າໃຈ ແລະ ເຮົາເຊື່ອວ່າຄຳຈຳກັດຄວາມຂອງມັນ ແລະ ມຸມມອງຂອງແຕ່ລະຄົນບໍ່ຄືກັນ. ການທີ່ຈະເຂົ້າໃຈບິດຄອຍໄດ້ນັ້ນ ເຮົາຕ້ອງເຂົ້າໃຈກ່ອນວ່າລະບົບການເງິນທີ່ເລີ່ມມາແຕ່ຈຸດເລີ່ມຕົ້ນປັດຈຸບັນ ມັນແມ່ນຫຍັງ? ສະບາຍດີ ຊີວິນ ມີຄຳຖາມຫຍັງສາມາດຖາມໄດ້ເດີ. ສຳລັບຜູ້ໃດທີ່ສາມາດແຊກແຊງເງິນໄດ້ ມີການປ່ຽນແປງ, ຂ້ອຍຄິດວ່າຄົນນັ້ນບໍ່ສົມຄວນ ແລະ ເປັນສິ່ງສຳຄັນຫຼາຍທີ່ຕ້ອງເຂົ້າໃຈເສຍກ່ອນວ່າ ເງິນທີ່ເຮົາໃຊ້ໃນປັດຈຸບັນນີ້ແມ່ນເງິນຫຍັງ? ແຕ່ກ່ອນອື່ນ ຂໍຍ້ອນກັບໄປກ່ອນວ່າ ລະບົບ Barter System ແມ່ນໃນຍຸກສະໄໝກ່ອນທີ່ເຮົາບໍ່ມີເງິນໃນການແລກປ່ຽນ, ເຮົາໃຊ້ສິ່ງຂອງແລກສິ່ງຂອງ ຫຼື ເອີ້ນວ່າລະບົບ Barter ໃນການ ຄືເອົາແອັບເປິ້ນແລກບັກນາວ, ເອົາຊີ້ນໄປແລກເສື້ອ. ແຕ່ກ່ອນເຮົາບໍ່ມີສິນຄ້າເປັນຕົວກາງ, ເຮົາເລີຍໃຊ້ສິນຄ້າແລກສິນຄ້າ. ແລະ ຕໍ່ມາໃນຍຸກເມໂຊໂປເຕເມຍເນາະ, ກ່ອນຄຣິສຕະສັກກະລາດ 4000 ຫາ 600 ປີກ່ອນ, ຜູ້ຄົນທຳການແລກປ່ຽນໂດຍໃຊ້ຄຳວ່າໃນການຮູ້ຈັກກັນ. ເຮົາສ້າງຊຸມຊົນຂຶ້ນມາ ເພື່ອໃນການແລກປ່ຽນສິນຄ້າ. ຜູ້ຄົນຕ່າງເມືອງກໍຢາກຄ້າຂາຍກັບເຮົາ, ເຮັດໃຫ້ເຮົາສ້າງຜະລິດຕະພັນໃໝ່ໆຂຶ້ນມາ ເພື່ອເພິ່ງພາອາໄສກັນ. ແລະ ສິ່ງຕໍ່ມານັ້ນຄືການຕັ້ງລາຄາ. ການຕັ້ງລາຄາສິນຄ້າເປັນພື້ນຖານຫຼັກ. ສະບາຍດີສຸກ. ດຽວເຂົ້າໄປຕອບຕອນທ້າຍເນາະ. ສິນຄ້າເປັນມາດຕະຖານຫຼັກທີ່ໃຫ້ເຮົາ ແລະ ສິ່ງໃດລະທີ່ຈະເປັນໜ່ວຍກາງໃນການແລກປ່ຽນ? ການຕີລາຄານັ້ນ ມັນຂຶ້ນກັບມູນຄ່າທີ່ເຮົາຈະແລກກັນ. ການບາເຕີນັ້ນຄືການຕົກລົງລະຫວ່າງຜູ້ແລກປ່ຽນເຊິ່ງກັນແລະກັນເນາະ. ຄືເອົາເສື້ອໜຶ່ງໂຕໄປແລກແອັບເປິ້ນຫ້າອັນ, ເພາະແອັບເປິ້ນນັ້ນມີມູນຄ່າໜ້ອຍກວ່າເສື້ອ. ຫຼື ມື້ນີ້ເຮົາກິນປາສອງໂຕ ແລກກັບແອັບເປິ້ນໃນເສື້ອ ກໍແລ້ວແຕ່, ນັ້ນຄືລະບົບບາເຕີ. ເນື່ອງຈາກສັງຄົມມີການພັດທະນາຂຶ້ນເລື້ອຍໆ, ຄວາມບໍ່ແນ່ນອນໃນການແລກປ່ຽນນັ້ນກໍເພີ່ມສູງຂຶ້ນ. ລອງຄິດເບິ່ງວ່າຂ້ອຍຕ້ອງການກິນຊີ້ນ, ແຕ່ມື້ນີ້ຂ້ອຍເອົາເກີບໄປ, ມັນເລີຍແບບບໍ່ make sense ກັນ. ພໍປະມານ ຂ້ອຍຢາກກິນຊີ້ນ, ແຕ່ຂ້ອຍບໍ່ຢາກເອົາເກີບໄປແລກ, ແຕ່ຂ້ອຍມີຢ່າງອື່ນໄປແລກ, ຫຼືຂ້ອຍເອົາໄປແລກໄດ້ບໍ່? ເມື່ອສັງຄົມມີການເຕີບໂຕຂຶ້ນເລື້ອຍໆ, ການແລກປ່ຽນແບບນີ້ມັນເລີຍບໍ່ສົມສັດສ່ວນ ແລະບໍ່ມີສິ່ງໃດທີ່ຈະສາມາດຮັກສາຄວາມໝັ້ນຄົງໄວ້ໄດ້. ຜູ້ຄົນແທບບໍ່ມີຄວາມເກັບໝັ້ງຄັ່ງໄວ້ເລີຍ. ການແລກປ່ຽນໃນສັງຄົມນ້ອຍໆນີ້ ມີວັດຖຸປະສົງເພື່ອການນຳໃຊ້ສິນຄ້າເພື່ອຢູ່ລອດໄປວັນໆ. ການນຳໃຊ້ສິນຄ້າເຫຼົ່ານີ້ແຫຼະ ຄືການນຳໃຊ້ສິນຄ້າເຫຼົ່ານີ້ເພື່ອເປັນພື້ນຖານຂອງມະນຸດໃນສະໄໝກ່ອນ. ນັ້ນຄືການທີ່ເພື່ອຢູ່ຫາກິນເທົ່ານັ້ນ. ແຕ່ສັງຄົມເລີ່ມພັດທະນາຂຶ້ນ, ພັດທະນາຂຶ້ນ, ໂດຍສະເພາະຄຳວ່າເງິນ ແລະ ນັ້ນຄືສິນຄ້າປະເພດເງິນທີ່ເກີດຂຶ້ນ. ເງິນເປັນສິ່ງຮາກຖານທີ່ສຳຄັນຂອງອາລິຍະທຳມະນຸດ, ເປັນຫຼັກໃນການສະແດງຄຸນຄ່າທີ່ມອບອຳນາດໃຫ້ແກ່ຜູ້ຖືຄອງ, ກໍ່ໃຫ້ເກີດຄວາມສາມາດໃນການຄ້າຂາຍ, ໃນການແລກປ່ຽນ. ເງິນສົ່ງຜົນກະທົບຕໍ່ທາງດ້ານຄວາມອາລົມນຶກຄິດ, ການຕັດສິນໃຈ, ຄວາມສຳພັນທີ່ຊັບຊ້ອນລະຫວ່າງມະນຸດໃນສັງຄົມ. ຜູ້ເກັບອອມ ແລະ ນຳເງິນໄປລົງທຶນຢ່າງຊານສະຫຼາດ ເປັນຂະບວນການສະທ້ອນໃຫ້ເຫັນການວາງແຜນການເງິນຢ່າງຮັດກຸມ, ຢ່າງກົດລະບຽບ ເພື່ອສ້າງສະຖຽນລະພາບຄວາມໝັ້ນຄົງຂອງຊີວິດໃນລະດັບບຸກຄົນ ແລະ ຄອບຄົວ, ຈົນສາມາດເຮົາເກັບອອມເພື່ອສົ່ງຕໍ່ຮັບປະກັນໜີ້ໃຫ້ແກ່ຄົນລຸ້ນຫຼັງໄດ້. ນັ້ນແຫຼະຄືຄຳວ່າເງິນ. ເງິນຍັງສົ່ງຜົນໃຫ້ເກີດການພັດທະນາທັກສະຄວາມສາມາດສະເພາະທາງຂອງຜູ້ຄົນ, ເຮັດໃຫ້ເກີດອາຊີບທີ່ມີຄວາມຊ່ຽວຊານບໍ່ຄືກັນ. ບາງຄົນຖະໜັດການກະເສດ, ບາງຄົນຖະໜັດຊ່າງໄມ້, ບາງຄົນຖະໜັດການຫາປາ, ບາງຄົນຖະໜັດການຈັບປາ ແລະ ບາງຄົນກໍຍັງມີຄວາມສາມາດສະເພາະທາງອີກຫຼາຍຢ່າງໃນສັງຄົມທີ່ເກີດຂຶ້ນ. ສິ່ງນີ້ກໍ່ໃຫ້ເກີດເປັນຊີວິດຊຸມຊົນ, ເຮັດໃຫ້ສັງຄົມມີຊີວິດຊີວາ, ມີຄວາມຫຼາກຫຼາຍ ແລະ ມີຈັງຫວະທຳນອງການໃຊ້ຊີວິດທີ່ສວຍງາມແຕກຕ່າງກັນອອກໄປ, ຈົນກາຍເປັນວັດທະນະທຳ ແລະ ອາລິຍະທຳຕາມໆມາ. ເງິນເປັນຫຍັງທີ່ພິເສດ? ເພາະມັນບໍ່ເປັນພຽງແຕ່ເຈ້ຍເປົ່າ. ເງິນບໍ່ເປັນພຽງແຕ່ໂລຫະທີ່ບາງປະເທດມີເນາະ, ມັນຄືສິ່ງສຳຄັນໃນການ, ແຕ່ເງິນນັ້ນເປັນສິ່ງທີ່ສຳຄັນໃນການຕໍ່ຍອດອາລິຍະທຳມະນຸດໃນປັດຈຸບັນ. ແລ້ວຄຸນສົມບັດຂອງເງິນນະ ມັນປະກອບມີຫຍັງແດ່? ຊາລສ໌ ມັງເກີ ນັກເສດຖະສາດ ແລະ ບິດານັກເສດຖະສາດແບບອອສຕຽນ ໃຫ້ການຝຶກຂອງມະນຸດໃນຕະຫຼາດຊື້ຂາຍແລກປ່ຽນຍຸກສະໄໝຕ່າງໆວ່າ ເຊິ່ງມີຕະຫຼາດ ມອງ ເຊິ່ງມີສະພາບຕະຫຼາດທີ່ແຕກຕ່າງກັນ, ມອງເຖິງຄວາມສຳຄັນ ແລະ ການນຳສະເໜີເຊິ່ງວິກິດຄຸນສົມບັດທີ່ສຳຄັນທີ່ສາມາດຕໍ່ເນື່ອງເຖິງຕະຫຼາດເສລີໄດ້ ແລະ ເງິນສາມາດແບ່ງອອກຢູ່ສາມປະການ, ນັ້ນຄື Security Across Time ໝາຍຄວາມວ່າ ສັກກະຍະພາບໃນການແລກປ່ຽນເຊີງປະລິມານ ແລະ ເຊີງຂະໜາດ. ສິນຄ້າໃດໆກໍຕາມທີ່ເຮັດໜ້າທີ່ເປັນເງິນ ຕ້ອງມີຄຸນສົມບັດຂອງມັນເອງສະເພາະ, ສາມາດແຕກເປັນໜ່ວຍຍ່ອຍໄດ້ ແລະ ສາມາດລວມກັນໄດ້. ນັ້ນກໍຄື ຕົວຢ່າງງ່າຍໆ ກໍຄືໃບ 1000 ກີບ 10 ໃບເປັນ 10,000 ຫຼື ໃບ 10,000 ມີໃບດຽວລວມ ແລະ ແຕກເປັນໃບ 1000 ກີບໄດ້ 10 ໃບ. ສິ່ງເຫຼົ່ານີ້ເນຍ ເຮັດໃຫ້ການແລກປ່ຽນເກີດເປັນສິນຄ້າທຸກຊ່ວງລາຄາ, ຕັ້ງແຕ່ສິນຄ້າມູນຄ່ານ້ອຍ ຈົນເຖິງສິນຄ້າທີ່ມີມູນຄ່າສູງ. ລອງຄິດວ່າຖ້າບໍ່ມີເງິນ ຄົງບໍ່ມີໃຜສາຍາດຢາກເອົາບ້ານຫຼັງໃຫຍ່ເພື່ອໄປແລກກັບແອັບເປິ້ນ, ຊອດທີ່ບ້ານຫຼັງນ້ອຍໄປແລກແອັບເປິ້ນໄດ້ເນາະ, ບໍ່ມີເນາະ. ອັນສອງຄືສັກກະຍະພາບໃນເຊີງໄລຍະທາງ Security Across Space. ການທີ່ເງິນມີຂະໜາດນ້ອຍ ພໍທີ່ຈະສາມາດຕິດຕົວໄປໄດ້ທຸກທີ່ ເຮັດໃຫ້ເຮົາສາມາດຄ້າຂາຍກັບຊາຍແດນປະເທດອື່ນໄດ້. ພຽງນີ້ເຮົາສາມາດພົກເງິນຈະໄປໃສກໍໄດ້, ເຖິງແມ້ວ່າໂອກາດສ່ຽງ ເຖິງໂອກາດທີ່ຈະດັກປຸ້ນນັ້ນຈະມີສູງ, ແຕ່ເງິນນັ້ນເຮົາກໍສາມາດໄປໃສ ເງິນນ້ອຍໆນະ ເຮົາສາມາດໄປໃສໄດ້. ແລະ ຂໍ້ທີສາມກໍຄື Security Across Time. ເງິນທີ່ດີຕ້ອງສາມາດຮັກສາມູນຄ່າໄປຕາມການເວລາໄດ້, ນັ້ນກໍຄື Store Value. ໃນຕະຫຼອດ 10 ປີທີ່ຜ່ານມາ, ໃນຕະຫຼອດ 50 ປີທີ່ຜ່ານມາ ເຮົາຢູ່ໃນ Fiat Standard ເຮົາເຫັນໄດ້ວ່າເງິນ Fiat ບໍ່ສາມາດຮັກສາມູນຄ່າໄດ້. ບໍ່ວ່າຈະເປັນເງິນໂດລາເອງກໍຕາມ, ເງິນບາດເອງກໍຕາມ, ມັນມີເສື່ອມຄ່າຢູ່ຕະຫຼອດເວລາ. ເຮົາວັດຈາກຫຍັງ? ເຮົາວັດຈາກສິນຄ້າທີ່ເຮົາໃຊ້ໃນທຸກມື້ ມັນເພີ່ມສູງຂຶ້ນເລື້ອຍໆ ແລະ ບາງສິນຄ້າເອງ ຖ້າຕ້ອງການເອົາຊະນະເງິນເຟີ້, ເຮົາກໍຕ້ອງຜະລິດສິນຄ້າທີ່ຫຼາຍຂຶ້ນ ແລະ ທີ່ສຳຄັນ ສິນຄ້ານັ້ນຕ້ອງຂາຍໄດ້ພ້ອມ. ນັ້ນແຫຼະ ແຕ່ເງິນທີ່ດີມັນຄວນຮັກສາການເວລາ, ມັນຄວນມີຈຳກັດ, ເວົ້າງ່າຍໆ ມັນຄວນມີຈຳກັດ. ແລ້ວບົດບາດໜ້າທີ່ຂອງເງິນເປັນຫຍັງ? ເງິນມີໜ້າທີ່ໃນການຊື້ ແລະ ໜ້າທີ່ຂອງເງິນຫຼັກໆມີຢູ່ສາມປະການ ນັ້ນຄື ໜຶ່ງ ກໍຄືຊື້ການແລກປ່ຽນ, ສອງ ນັ້ນຄືການເກັບຮັກສາມູນຄ່າ Store Value ເປັນສິ່ງທີ່ສຳຄັນຫຼາຍທີ່ເງິນໃນໃຊ້ຮອບປັດຈຸບັນ. ແລະ ສາມ ເປັນ Unit of Account ທຸກສິນຄ້າຕ້ອງຕັ້ງຫົວໜ່ວຍນີ້ເປັນສິນຄ້າຂອງເງິນ. ສົມມຸດເຮົາໃຊ້ເງິນກີບ ເຮົາຕັ້ງລາຄາສິນຄ້າເປັນກີບ, ແຕ່ຖ້າເຮົາເປັນຢູ່ໃນໂລກຂອງບິດຄອຍ ສິນຄ້າໃນການບໍລິການ ເຮົາກໍຈະໃຊ້ເປັນບິດຄອຍ. ແລະ ເປັນຫຍັງເງິນທີ່ດີຈຶ່ງມີຄວາມສຳຄັນຕໍ່ມະນຸດທຸກຄົນ? ເງິນທີ່ດີໃນອີກພາສາໜຶ່ງ ພາສາອັງກິດເອີ້ນວ່າ sound money ບໍ່ແມ່ນສຽງຂອງເງິນເນາະ, ນັ້ນຄືເງິນທີ່ດີ. ນອກຈາກຈະເປັນສື່ການ ໃນການແລກປ່ຽນ ເປັນທຶນຮັບບັນຊີແລ້ວ, ມັນຕ້ອງມີຈຳກັດ ແລະ ມີມູນຄ່າເພີ່ມຂຶ້ນທຸກປີ, ຈຶ່ງເຮັດໃຫ້ເຮົາສາມາດເກັບເວລາຂອງເຮົາໄວ້ກັບເງິນກ້ອນນີ້. ເຮົາບໍ່ຕ້ອງຄິດ ຖ້າເຮົາມີເງິນທີ່ດີ ແລະ ເຮົາເກັບເງິນ ແລະ ເຮົາໃຊ້ເຫື່ອແຮງງານໃນເວລາທີ່ເຮົາຫາມາ ໄປກັບເງິນຕົວນັ້ນ ເຮົາຈະສາມາດເກັບມູນຄ່າ ແລະ ເວລາ, ບໍ່ຕ້ອງຫ່ວງວ່າກັບເງິນເຟີ້, ເພາະເງິນທີ່ເຮົາເກັບນີ້ມີມູນຄ່າເພີ່ມຂຶ້ນທຸກປີ. ແລ້ວໃນທີ່ນີ້ນະ ແລ້ວຖາມວ່າ ເງິນທີ່ເຮົາໃຊ້ໃນປັດຈຸບັນ ມັນເຟີ້ຂຶ້ນຍ້ອນຫຍັງ? ຄຳຖາມໂຄດດີເລີຍ. ສຸເຮົາມາຕອບກັນ. ທຸກປະເທດສາມາດພິມເງິນຕາມໃຈໄດ້ບໍ່? ອັນທີ່ຈິງກໍບໍ່ຕາມໃຈເນາະ, ແຕ່ທຸກປະເທດສາມາດພິມເງິນໄດ້ ໂດຍການໃຊ້ຄຳວ່າໜີ້. ດຽວຄ່ອຍລົງເລິກເນາະ, ດຽວຄ່ອຍລົງເລິກ. ຖ້າໃຜຈື່ຊ່ວງໂຄວິດໄດ້ ເຟດ ທະນາຄານກາງແຫ່ງສະຫະລັດອາເມລິກາ ຕ້ອງການອຸ້ມເສດຖະກິດເພື່ອບໍ່ໃຫ້ເສດຖະກິດລົ້ມ ຈຳເປັນຕ້ອງເຮັດ QE ຂຶ້ນມາ ຫຼືພາສາງ່າຍໆ ຄືຕ້ອງເພີ່ມເງິນເຂົ້າໃນລະບົບເສດຖະກິດ. ນັ້ນກໍຄືການປິ້ນຕົວເລກເງິນຂຶ້ນມາໃສ່ລະບົບເສດຖະກິດ ເພື່ອພະຍຸງບໍລິສັດທີ່ກຳລັງຂາດທຶນໃນ ນະ ຕອນນັ້ນຢູ່. ຕອນ 3 ເດືອນເຮົາຍັງບໍ່ເຫັນຫຍັງ ເພາະວ່າໃນຊ່ວງໂຄວິດນັ້ນ ບໍ່ມີໃຜອອກໄປໃສ, ນ້ຳມັນລົດກໍຫຼຸດລົງ ຫຼຸດລົງ ບໍ່ມີຄົນສົນໃຈ. ແຕ່ພໍໂຄວິດເລີ່ມຊາ ທຸກຄົນເລີ່ມກັບມາໃນສັງຄົມ ເມື່ອເງິນມີປະລິມານໃນລະບົບທີ່ເພີ່ມຂຶ້ນ, ທຸກຄົນກໍໃຊ້ເງິນພ້ອມກັນ. ເມື່ອຄວາມຕ້ອງການຂຶ້ນ, ສິນຄ້າລາຄາກໍສູງປີດບາດດຽວເລີຍ. ໂດຍສະເພາະຄ່ານ້ຳມັນ ທີ່ເຮົາເຫັນ ເປັນທີ່ເຮົາເຫັນກັນ ລາຄາມັນສູງຂຶ້ນ ແລ້ວແລ່ນຈາກ 8000 ຈົນຮອດ 25000 ໂຕນີ້ກໍຫຼຸດມາລະ ແຕ່ກໍຍັງບໍ່ຫຼຸດ ແຕ່ກໍຍັງບໍ່ຫຼຸດເທົ່າສ່ຳທີ່ເຮົາເຄີຍເຫັນມາ. ເຟດສາມາດທັງເພີ່ມ ແລ້ວກໍທັງຢຸດ ຫຼື ທັງທຳລາຍນັ້ນເອງ ທັງທຳລາຍໃນການພິມເງິນ. ແຕ່ໃນຕະຫຼອດ 50 ປີທີ່ຜ່ານມາ ເຟດສະແດງໃຫ້ເຫັນແລ້ວວ່າ ເຟດບໍ່ສາມາດທີ່ຈະຢຸດພິມເງິນອອກມາໄດ້. ຖ້າຢຸດມື້ໃດ ເສດຖະກິດຕາຍທັນທີ ບໍ່ແມ່ນຊະລໍ ຕາຍທັນທີ. ເພາະເຂົາເຈົ້າຕ້ອງການເສດຖະກິດທີ່ເຕີບໂຕຂຶ້ນ. ການພິມເງິນກໍເປັນອີກສ່ວນໜຶ່ງ ແລະ ການພິມເງິນນັ້ນເກີດຈາກໜີ້ ຫຼື ໃຜເຄີຍໄດ້ຍິນເອີ້ນວ່າພັນທະບັດຂອງທະນາຄານກາງ. ແລະ ນີ້ຄືກໍຈົບແລ້ວວ່າ ປະເພດຂອງເງິນແຕກຕ່າງກັນແນວໃດ? ເປັນຫຍັງເງິນຈຶ່ງເຟີ້ຫຼາຍ? ຍ້ອນວ່າຜູ້ຄົນມີຄວາມຕ້ອງການເງິນເປັນຢ່າງສູງ ເລີຍເຮັດໃຫ້ທະນາຄານກາງເອງຕ້ອງພິມເງິນໃສ່ລະບົບ ເພື່ອສະໜອງຄວາມຕ້ອງການຂອງລະບົບໃຫ້ມີການເຕີບໂຕ. ເມື່ອທຸກຄົນໄດ້ເຖິງເງິນກ້ອນນັ້ນແລ້ວ ທຸກຄົນມີຄວາມຕ້ອງການທີ່ຈະໃຊ້ເງິນ ເຮັດໃຫ້ລາຄາສິນຄ້າເພີ່ມສູງຂຶ້ນ ແບບນີ້ໄດ້ບໍ່? ງ່າຍໆກໍຄືເງິນມັນເຟີ້ໃນທຸກມື້ນີ້ກໍຍ້ອນວ່າມັນພິມຫຼາຍ ສ່ຳນັ້ນແຫຼະ. ຄຳຂຶ້ນມີຜົນກະທົບຕໍ່ເສດຖະກິດບໍ່? ຕາມທິດສະດີເນາະ ຕາມທິດສະດີຍຸກເກົ່າ ຖ້າຄຳລົງ ຖ້າເສດຖະກິດດີ ຄຳຕ້ອງລົງ, ແຕ່ຖ້າເສດຖະກິດເລີ່ມຊົບເຊົາ ພາວະເງິນເຟີ້ ຄຳຈະຂຶ້ນ ເສດຖະກິດຈະລົງ. ແຕ່ໃນປັດຈຸບັນເຮົາເຫັນທັງສອງເລີຍ ເສດຖະກິດກໍດີ ດີບໍ່? ກໍດີ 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 ແລະ ຄຳກໍຂຶ້ນຕາມ. ຄຳຂຶ້ນທັງປັດໄຈທັງລາຄາຄຳໃນຕະຫຼາດໂລກເອງ ແລະ ລາຄາ ແລະ ອັດຕາແລກປ່ຽນໃນປະເທດ ພາຍໃນປະເທດ ແລະ ອັນທີສາມນັ້ນກໍຄືອັດຕາຕົ້ນທຶນຂອງຜູ້ຜະລິດ. ອັດຕາຕົ້ນທຶນຂອງຜູ້ຜະລິດທີ່ສະໜອງຄຳໃນປັດຈຸບັນ. ແລະ ຖາມວ່າມີຜົນກະທົບເສດຖະກິດບໍ່? ຄຳເປັນສິ່ງທີ່ເຮົາຄວນເກັບຮັກສາ ບໍ່ໄດ້ຈະເອົາມາໃຊ້ຈ່າຍກັບເສດຖະກິດ. ເຮົາຄວນມີໄວ້ເພື່ອຮັກສາຄວາມໝັ້ນຄົງຂອງຊີວິດ. ແລະ ສິ່ງ ອັນນີ້ຂອງຂ້າ ແລະ ສິ່ງເຫຼົ່ານີ້ແຫຼະ ເຮັດໃຫ້ເຮົາເຫັນວ່າເງິນນັ້ນມີຄວາມສຳຄັນໃນຕໍ່ມະນຸດ ແລະ ຍິ່ງໄປກວ່ານັ້ນ ແລະ ຍິ່ງໄປກວ່ານັ້ນ ເງິນທີ່ດີຕ້ອງສາມາດຮັກສາມູນຄ່າຂອງຄ່າເງິນໄດ້. ໃນໂລກນີ້ມີບໍ່ກີ່ຢ່າງ ມີບໍ່ກີ່ຢ່າງ. ຂ້ອຍໃຫ້ເທກແຄ່ສາມຢ່າງ. ໜຶ່ງ ແມ່ນບິດຄອຍ, ສອງ ແມ່ນຄຳ, ສາມ ແມ່ນທີ່ດິນ. ສາມຢ່າງນີ້ທີ່ຂ້ອຍລົງທຶນ ເພາະສາມສິ່ງນີ້ບໍ່ສາມາດເພີ່ມຂຶ້ນ. ບິດຄອຍມີກຳຈັດພຽງແຕ່ 21 ລ້ານບິດຄອຍ. ຄຳອາດຈະເພີ່ມຂຶ້ນຢູ່ອັດຕາເງິນເຟີ້ຂອງຄຳຢູ່ທີ່ປະມານ 2 ເປີເຊັນຕໍ່ປີ, ກໍຖືວ່າໂອເຄ ດີກວ່າເງິນທີ່ປັດຈຸບັນທີ່ເພີ່ມຂຶ້ນຕໍ່ປີປະມານ 20 ເປີເຊັນ. ແລະ ທີ່ດິນ ເຮົາຮູ້ກັນວ່າທີ່ດິນມີຈຳກັດ, ແຕ່ຈະດີກວ່ານັ້ນ ເຮົາຈະລົງທຶນໃນທີ່ດິນມີຄວາມຕ້ອງການສູງ ນັ້ນຄືເຂດໃນເມືອງ ແລະ ຊານເມືອງ. ໂອເຄ ມີໃຜຢາກຖາມອີກບໍ່? ສາມາດຕອບໄດ້ເດີ. ໂອເຄ ແລະ ນັ້ນຄືຈຸດເລີ່ມຕົ້ນຂອງຄຳວ່າເງິນ ວ່າເງິນທີ່ດີມີຄວາມສຳຄັນແນວໃດ ວ່າບິດຄອຍ ແລະ ຈຸດເລີ່ມຕົ້ນຂອງເງິນຈົນຮອດບິດຄອຍນັ້ນດີບໍ່? ບັດນີ້ເຮົາມາເລີ່ມເຂົ້າຕະຫຼາດນຳກັນ. ເຮົາເລີ່ມເຂົ້າຂ່າວທຳອິດ ວານນີ້ເນາະ ມີເຫດການໜຶ່ງ ກໍຄື MicroStrategy ປະກາດຊື້ບິດຄອຍອີກ 21,500 ບິດຄອຍ ອີກບາດໜຶ່ງ. MicroStrategy ໜຶ່ງໃນບໍລິສັດທີ່ຖືບິດຄອຍຫຼາຍທີ່ສຸດໃນໂລກ ຍັງຊື້ບິດຄອຍຢູ່ເລື້ອຍໆ ເຖິງແມ້ວ່າລາຄາບິດຄອຍຈະຢູ່ 100,000 ໂດລາກໍຕາມ. ໃນວັນທີ 9 ທັນວາ ຄືມື້ວານນີ້ ບໍລິສັດອອກມາເປີດເຜີຍວ່າ ໄດ້ຊື້ບິດຄອຍອີກຢູ່ 21,550 BTC ໃນຊ່ວງວັນທີ 2 ຫາວັນທີ 8 ໂດຍມີມູນຄ່າສະເລ່ຍຢູ່ທີ່ 98,000 ໂດລາ ຄິດເປັນປະມານ 2 ບິລລຽນ US ໂດລາ. ການຊື້ຄັ້ງນີ້ MicroStrategy ມີບິດຄອຍທັງໝົດໃນພອດໂຟລິໂອຂອງຕົວເອງ ກໍຄື 423,650 BTC ໂດຍມີຕົ້ນທຶນສະເລ່ຍຢູ່ທີ່ 60,000 ໂດລາຕໍ່ຫຼຽນ. ຊື້ອີກແລ້ວ. MicroStrategy ຊື້ໃນຈຸດທີ່ສູງຕອນນີ້ ຫຼື ປີນີ້ບິດຄອຍຈະໄປຮອດໃສ? ໄມໂຄຣການຊື້ໃນລະດັບ 100,000. ສິ່ງທີ່ໜ້າສົນໃຈກໍຄື ເຖິງແມ້ວ່າລາຄາບິດຄອຍຈະຢູ່ທີ່ 100,000 ໂດລາເປັນຄັ້ງປະຫວັດສາດຂອງໂລກ, ແຕ່ໄມເຄິລ ເຊໂລ ຜູ້ກໍ່ຕັ້ງ ແລະ ອະດີດ CEO ຂອງບໍລິສັດ ສະແດງໃຫ້ເຫັນພາບວ່າ ບິດຄອຍ ເຮົາມີແນວທາງທີ່ຈະໂຮດ ນັ້ນກໍຄືການຖືໄລຍະຍາວ. ເຮົາຈະບໍ່ມີວັນຂາຍໄປເດັດຂາດ. ໂດຍການລາຍງານຂອງ Yahoo Finance Market Devotion Seller ໄດ້ອອກປະກາດ ຂ້ອຍໝັ້ນໃຈວ່າ ຂ້ອຍຍັງຄົງຊື້ບິດຄອຍ ເຖິງແມ່ນວ່າມັນຈະໄປທີ່ 1 ລ້ານຫຼຽນກໍຕາມເນາະ, ກ່າວເຕັມປອດເລີຍ. ໂດຍອາດຈະຊື້ໃນມູນຄ່າເຖິງ 1,000 ລ້ານໂດລາຕໍ່ມື້, ພ້ອມເສີມວ່າຈະຊື້ບິດຄອຍໄປເລື້ອຍໆອີກ. ນັ້ນ ຢາກ ແລະ ນອກຈາກນີ້ ເຊເລີຍັງຮຽກຮ້ອງໃຫ້ລັດຖະບານຂາຍຄຳສຳຮອງ ແລະ ນຳເງິນມາລົງທຶນໃນບິດຄອຍ ເພື່ອປ້ອງກັນຄວາມສ່ຽງຈາກເງິນເຟີ້, ພ້ອມກ່າວວ່າ ຂາຍຄຳສະຫະລັດທີ່ມີ ແລ້ວນຳເງິນນັ້ນໄປຊື້ບິດຄອຍ ອາດຈະໄດ້ເຖິງ 5 ລ້ານຫຼຽນບິດຄອຍ. ປາດໂທ້ ຖ້າສະຫະລັດ ຄັງສຳຮອງສະຫະລັດມີປະມານ 8,000 ຕັນ ໜ້າຈະບໍ່ຂາຍ ໜ້າຈະປີ້ນເງິນມາຊື້ອີກວ່າ ໄມເຄິລ ເຊເລີ. ຢາກຮູ້ບໍ່ ຕະຫຼອດ 10 ປີທີ່ຜ່ານມາ ຜູ້ທີ່ສາມາດເຮັດກຳໄລໄດ້ສູງທີ່ສຸດໃນບິດຄອຍເປັນໃຜ? ໜຶ່ງ ສອງ ສາມ ສີ່ ຫ້າ. ຄຳຕອບຄື ຜູ້ສ້າງບິດຄອຍທີ່ໄດ້ສາຍາຕົວເອງວ່າ ນາໂຕຊິ ນາກາໂມໂຕະ ຜູ້ມີບິດຄອຍໃນມືທີ່ 1 ລ້ານຫຼຽນບິດຄອຍ. ລາວບໍ່ເຄີຍເຄື່ອນຍ້າຍ, ລາວບໍ່ເຄີຍເຄື່ອນຍ້າຍ, ລາວບໍ່ເຄີຍຊື້ເຂົ້າ ທີ່ເຮົາສາມາດ ແຕ່ເຮົາຮູ້ໄດ້ແນວໃດ? ກໍເພາະວ່າແອັດເດຣສລາວມີບິດຄອຍ 1 ລ້ານບິດຄອຍ. ລາວບໍ່ເໜັງຕີງ, ແຕ່ຂ້ອຍເຊື່ອວ່າລາວໜ້າຈະເສຍຊີວິດໄປແລ້ວ ດ້ວຍອຸດົມການຂອງລາວທີ່ມີຢູ່. ລາວບໍ່ຂະຫຍັບມາເປັນເວລາ 15 ປີ. ຄົນທຳມະດາປານນີ້ ຕ້ອງມີເງິນໃຊ້ແລ້ວເນາະ, ແຕ່ລາວບໍ່ຂະຫຍັບເງິນເລີຍ. ເງິນກ້ອນນັ້ນນະ ມະຫາສານ ແລະ ໄດ້ມາຈາກການຖືຄອງ, ບໍ່ໄດ້ເຮັດຫຍັງເລີຍ ກໍມີກຳໄລເກືອບ 1 ລ້ານ ແລະ ລາວມີອັນດັບຄວາມມັ່ງຄັ່ງຢູ່ອັນດັບທີ 15 ຂອງໂລກ. ຖືວ່າມະຫາສານ, ຖືວ່າມະຫາສານ. ແລ້ວການຖືບິດຄອຍ ການທີ່ຈະຊື້ເນາະ, ເຮົາຄວນຊື້ລົງ ແລະ ລົງທຶນໄລຍະຍາວ ຢ່າງຕ່ຳ 5 ປີເຖິງຈະເຫັນຜົນ. ໃນ 4 ປີກ່ອນທີ່ລາຄາບິດຄອຍລົງ ໃນປີ 2002 ເນາະ ລາຄາບິດຄອຍລົງມາ 15,000 ຕອນນັ້ນບໍ່ມີໃຜສົນໃຈ. ລາຄາໄປລົງຂາຍໃຜກໍຊ່ວຍໜ້າໜີ. ຂ້ອຍມາຕົວະເຈົ້າຫວາ? ເຈົ້າກໍມີສະຕິຢູ່ບໍ່? ຂ້ອຍຊື້ບິດຄອຍນີ້ລາຄາລົງ 15,000 ແຕ່ໃນປັດຈຸບັນ ບິດຄອຍສະແດງໃຫ້ເຫັນແລ້ວວ່າ ມັນເປັນວັດທະຈັກຂອງມັນ, 4 ປີມາເທື່ອໜຶ່ງ ລາຄາມັນຈະຂຶ້ນສູງສຸດ ແລ້ວກໍລົງຕ່ຳສຸດ. ເຮົາຄວນຖືຄອງໃຫ້ດົນ ແລະ ສິ່ງສຳຄັນຂ້ອຍມັກໃຊ້ໃນການຖືບິດຄອຍຄື DCA ຂ້ອຍຊື້ທຸກເດືອນ ບໍ່ຂາຍ ຊື້ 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 ແລະ ພອດເທຣດຂ້ອຍກໍຕ່າງຫາກ. ເມື່ອຂ້ອຍໄດ້ກຳໄລຈາກພອດເທຣດ ກໍເອົາເງິນກຳໄລມາຊື້ບິດຄອຍເພີ່ມ ຫຼື ຂ້ອຍກໍມີແຄ່ພອດສະປອດເອົາໄວ້ຂາຍບິດຄອຍ. ເຮົາແຕ່ລະປີເນາະ ເຮົາຈະຊື້ 1 ເປີເຊັນຂອງພອດ ປະມານ 20 ຫຼຽນ, 1 ເປີເຊັນຂອງພອດ 20 ຫຼຽນ. ຖ້າ 3 ປີມັນເຕີບໂຕເທົ່າໃດກໍຂາຍອອກ ແລ້ວພັກເງິນກ້ອນນັ້ນໄວ້. ແລ້ວຖ້າບິດຄອຍລົງມາຈຸດຕ່ຳສຸດ ແລ້ວຈະໄປປະມານເດືອນ 7 ເດືອນ 8 3 ເດືອນ 7 8 9 10 11 12 3 ເດືອນນີ້ ເຮົາກໍທະຍອຍຊື້ໄປ. ນັ້ນກໍຄືກົນລະຍຸດໃນການຊື້ ເຮັດງ່າຍໆເລີຍ. ເຮົາແຄ່ຕັ້ງໃຈຫາເງິນ ແລ້ວເກັບເງິນໃນສິ່ງທີ່ມີມູນຄ່າສູງ, ບໍ່ແມ່ນມູນຄ່າສູງ, ສິ່ງທີ່ສາມາດຮັກສາມູນຄ່າໄດ້. ນັ້ນຄືໄມເຄິລ ເຊເລີ. ທຳອິດລາວຄືຄົນບ້າ, ແຕ່ຕໍ່ມາລາວຄືຄົນສະຫຼາດ ແລະ ທຸກຄົນຍອມຮັບວ່າລາວເກັ່ງ, ລາວເບິ່ງເຫັນອະນາຄົດ. ລາວບໍ່ເບິ່ງເຫັນໄດ້ໃດ ເພາະຄວາມຈິງມີແຄ່ໜຶ່ງດຽວ. ຖ້າສະຫະລັດຍັງປີ້ນເງິນຢູ່ເລື້ອຍໆ ກໍແນ່ນອນສິນຊັບທຸກຢ່າງກໍຈະເພີ່ມຂຶ້ນເລື້ອຍໆເຊັ່ນກັນ. ທຸກຄົນເຫັນແລ້ວວ່າເງິນໂດລາບໍ່ສາມາດເກັບຮັກສາມູນຄ່າໄດ້, ຈຳເປັນຕ້ອງອາໄສເງິນຊະນິດອື່ນໃນການເກັບຮັກສາມູນຄ່າ, ນັ້ນຄືການແປງເງິນໂດລາເປັນຢ່າງອື່ນນັ້ນເອງ. ແປງເປັນຫຍັງ? ແລ້ວແຕ່ຄວາມຮູ້ຂອງທ່ານທີ່ຈະເຂົ້າໃຈກັບມັນ. ໂອເຄ ແລະຕໍ່ໄປ ເຮົາເບິ່ງວ່າບິດຄອຍຢູ່ອັນດັບໃດຂອງໂລກຕອນນີ້. ຕອນນີ້ບິດຄອຍຢູ່ອັນດັບທີ 7 ຂອງໂລກ, ມູນຄ່າມາເກັດແຄັບຂອງບິດຄອຍຕອນນີ້ 1.9 ທຣິລລຽນ, ນັ້ນຄື 1.9 ທຣິລລຽນ US ໂດລາ, ນັ້ນກໍຄື 1.9 ແສນລ້ານໂດລາ. ຮອງຈາກມາເກັດແຄັບຂອງຄຳ ເກືອບ 2 ທຣິລລຽນ US ໂດລາ, ຮ ອງຈາກ market cap ເຂົ້າຢູ່ 18 ຖ້າສົມມຸດໃນອັນດັບ top 5 ຂາຍບາງສ່ວນມາເຕີມ Bitcoin ປີນີ້ຫຼືປີໜ້າ ເຮົາອາດຈະເຫັນປະມານອັນດັບທີ 3 ຫຼືອັນດັບທີ 4 ກໍໄດ້ ທີ 4 ຫຼືທີ 3 ອາດເປັນໄປໄດ້ ຢູ່ອັນດັບປະມານ 3 trillion US dollar. ແລະເຮົາມາຕໍ່ກັນນີ້ ຕອນນີ້ top 1 ກໍຍັງ Bitcoin top 2 Ethereum top 3 Tether USDT top 4 ແມ່ນ XRP. ໃຜຊື້ຫຼຽນນີ້ໄວ້ແດ່? ເຫັນຫຼາຍຄົນຢາກຊື້ຫຼຽນນີ້ ແຕ່ຄືຮູ້ສຶກວ່າມັນຂຶ້ນສູງແທ້. Solana ກໍເປັນຕາຊື້ຢູ່ BNB ກໍໂອເຄ ເພາະວ່າການທີ່ຖື BNB ກໍຍັງໄດ້ຫຼຽນທີ່ເປັນ reward airdrop ເພີ່ມກໍໂອເຄ. Dogecoin ເຫຼັ້ນດາວ ຍັງບໍ່ໄດ້ຂາຍເທື່ອ. Cardano ຍັງບໍ່ໄດ້ຂາຍ. Tron AVAX ກໍໂອເຄຢູ່. ຕໍ່ໄປ Fear and Greed Index ຂອງເຮົາ ຕອນນີ້ຢູ່ທີ່ອັນດັບທີ 78 ຕອນນີ້ຢູ່ທີ່ອັນດັບ 78 ແລະ ສູງສຸດຢູ່ທີ່ 79. ເຮົາມາຕັດສິນວ່າພາຍໃນທິດນີ້ເນາະ Bitcoin ຈະລາຄາຂຶ້ນຫຼືບໍ່? ຖ້າລາຄາຂຶ້ນໄດ້ແຮ່ງດີ ຄວາມໂລບຂອງທຸກຄົນພະຍາຍາມທີ່ຈະຊື້ Bitcoin ຂຶ້ນເລື້ອຍໆ. ທຸກຄົນຢາກລວຍ ຂ້ອຍເຊື່ອວ່າທຸກຄົນຢາກລວຍ ແຕ່ຖາມກ່ອນ ຈະມີຈັກຄົນທີ່ສາມາດດຶງເງິນອອກຕະຫຼາດນີ້ໄດ້ ໂດຍທີ່ຄວາມໂລບຕົວເອງບໍ່ກິນ? ຕະຫຼາດຜັກດັນຢູ່ໃນສອງຢ່າງ ນັ້ນຄືຄວາມໂລບ ແລະ ຄວາມຢ້ານ. ຄວາມໂລບທີ່ເຮົາຈະເຮັດ ຈຸດໃດເຮົາກໍຊື້ ແຕ່ຄວາມຢ້ານນັ້ນ ຈຸດໃດເຮົາກໍຂາຍ ເຖິງແມ່ນຈຸດນັ້ນຈະຕ່ຳກໍຕາມ. ຕາມທີ່ Warren Buffett ເຄີຍບອກໄວ້ ເຮົາຄວນໂລບໃນຕອນທີ່ຄົນອື່ນຢ້ານ ແລະ ເຮົາຄວນຢ້ານໃນຕອນທີ່ຄົນອື່ນໂລບ. ໃຫ້ເຈົ້າຄິດວ່າຕະຫຼາດຕອນນີ້ກຳລັງບອກຫຍັງກັບເຮົາຢູ່? ແລະ Bitcoin MVRV ຕອນນີ້ຍັງຢູ່ທີ່ອັນດັບ 4 ຍັງປະມານ ອັນດັບ 3 ຍັງຂຶ້ນບໍ່ຫຼາຍເທື່ອ. ຂອງອັນດັບໃຫ້ຂາຍກໍປະມານ 6 ເຮົາຈຶ່ງພິຈາລະນາອອກປະມານ 6 ເພາະຕະຫຼາດຍັງບໍ່ປານໃດ ແລະ ຊ່ວງເວລານີ້ຕະຫຼາດແດງເດືອດຫຼາຍ ມີແຕ່ຫຼຽນ move ຫຼຽນເຂົ້າມາຈາກ Binance ຂຶ້ນຢູ່ 2% ທຸກໂຕລົບເບິດ ໂດຍສະເພາະຫຼຽນມີມລົບຫຼາຍ. ແລະ ຕໍ່ມາຄື liquidity heat map ໃນ 1 ອາທິດທີ່ຜ່ານມາ ໃສ່ຂໍເບິ່ງດູ ອັນນີ້ຢາກໃຫ້ເບິ່ງເນາະ ຢາກໃຫ້ເບິ່ງໃນ 24 ຊົ່ວໂມງເນາະ ເຮົາເຫັນຈຸດທີ່ຖ້າ Bitcoin ຂຶ້ນ ຈຸດ liquidate ຂອງຝັ່ງ short ນະ ມະຫາສານ 58 ລ້ານ 78 ລ້ານ ຢູ່ທີ່ລະດັບ ຖ້າເກີນ 100,000 ໄປແນ່ນອນ ເຮົາເຫັນສາຍ short ແຕກແນ່ນອນ ແລະ ເຮົາເບິ່ງທີ່ 3 ມື້ ເຮົາເຫັນຫຍັງຕົວນີ້ ລົງໄປພໍລະ ເພາະຕອນນັ້ນລົງປະມານ 88,000 ຖືວ່າລ້າງ liquidate ໄປຫຼາຍຄົນ ຂຶ້ນໜ້າຈະງ່າຍກວ່າ ແລະຂໍເບິ່ງທິດໜຶ່ງ ຈຸດແຕກຂອງຫຼາຍຄົນຢູ່ທີ່ 140,000 ໂດລາ. ຖ້າ Bitcoin ຂຶ້ນມານີ້ ສະແດງວ່າຝັ່ງ short ແຕກເລີຍ ປະມານ ໂອ້ 130 ລ້ານຂຶ້ນໄປ ແລະ ໃຫ້ຝັ່ງ short ກັບມາຊື້ Bitcoin ເພີ່ມ ເຮັດໃຫ້ລາຄາ Bitcoin ດັນໄປອີກ. ຕ້ອງຕິດຕາມກັນວ່າພາຍໃນທິດນີ້ ທິດໜ້າຈະເປັນແນວໃດ. ແລະ ຕໍ່ມານັ້ນກໍຄືຝັ່ງ short ພາຍໃນ 24 ຊົ່ວໂມງນີ້ເນາະ ໃນ 24 ຊົ່ວໂມງນີ້ ຝັ່ງທີ່ແຕກຫຼາຍສຸດແມ່ນຝັ່ງ long ເນາະ ຖືກ liquidate ໄປຢູ່ທີ່ 1.5 billion US dollar ຖືວ່າມະຫາສານ ແລະ liquidate ຫຼາຍສຸດແມ່ນ Binance ຄື 88% ແລະ OKX ຢູ່ທີ່ 87%. ໂອເຄ ຖ້າໃຜຈະມາເທຣດໃນຊ່ວງຕະຫຼາດນີ້ ກໍຂໍໃຫ້ໃຊ້ leverage ໜ້ອຍໆເນາະ ເພາະ leverage ຄືໂຕຄູນ leverage ຄືເຄື່ອງມືໃນການເພີ່ມເງິນເທົ່າເດີມ ເພີ່ມເງິນເທົ່າເດີມ ແຕ່ຖ້າສົມມຸດເຮົາໃຊ້ leverage ຢູ່ 10 ຖ້າມັນຂຶ້ນໄປ 1 ເຮົາໄດ້ກຳໄລ 10 ແຕ່ຢ່າລືມວ່າ ຖ້າມັນລົງ 1 ເຮົາກໍຄູນ 10 ໄປ ເຮົາຕິດລົບ 10 ເຊັ່ນກັນ. ບາງຄົນໃຊ້ leverage ຄູນ 100 ຂຶ້ນ 1 ໄດ້ 100% ລົງມາ 1 ກໍຕິດລົບ 100% ເຊັ່ນກັນ. ໃຫ້ລະວັງໄວ້ດີໆ ໃຜທີ່ໃຊ້ leverage ກັນຢູ່. ມາ leverage ເປັນສິ່ງທີ່ອັນຕະລາຍເນາະ ແຕ່ເຮົາກໍເລືອກເທຣດໃນສິ່ງທີ່ເຮົາເຂົ້າໃຈ. ຕໍ່ມາ ມາຊົມລາຄາຂອງເຮົາລະ ເຮົາມາວິເຄາະກຣາຟ Bitcoin ກັນໃໝ່. ມີໃຜຢູ່ບໍ່ເນາະ? ຕອນນີ້ລາຄາ Bitcoin ຢູ່ທີ່ 97,300 ຈຸດ entry ເຮົາເຂົ້າຢູ່ທີ່ 97000 ທວນເລີຍ. ໃສ່ເປີດໂພຊິຊັນບໍ່ໄດ້ ໃສ່ເບິ່ງ ຕອນນີ້ເຮົາເຂົ້າໂພຊິຊັນຢູ່ທີ່ 97 ຖ້ວນເລີຍ. ເປັນຫຍັງເຮົາຈຶ່ງເຂົ້າຈຸດນີ້? ໜຶ່ງເນາະ ກໍຍ້ອນວ່າ ຟັນດິ້ງຕອນນີ້ຕິດລົບ ຜູ້ຄົນແຫ່ຊັອດມະຫາສານ. ນີ້ ຜູ້ຄົນ ຟັນດິ້ງຕິດລົບ ຈາກຈິດໃນຕະຫຼາດ ຜູ້ຄົນເປີດຊັອດຫຼາຍເກີນໄປ ສະແດງວ່າເງິນຈາກຝັ່ງທີ່ເປີດຊັອດຕ້ອງໄຫຼເຂົ້າມາຝັ່ງຂາລອງ. ສິ່ງທີ່ເຮົາເຮັດຄືສວນຕະຫຼາດໄປ ແລ້ວ MACD ເຮົາກໍເລີ່ມຕັດ MACD ກໍເລີ່ມຟາມເປັນຂາຂຶ້ນ ສະຕັອບກໍເລີ່ມຕັດຂຶ້ນ. ຈັງຫວະນີ້ເຮົາກໍ ໂອ້ ພິຈາລະນາລອງຊະ ແລະ ສະຕັອບລອສເຮົາກໍຢູ່ 94,400 ຄິດວ່າຖ້າຂຶ້ນໄປເຮົາກໍໄດ້ ຂຶ້ນໄປເຮົາກໍໄດ້ເນາະ. ໃຈເຢັນເນາະ ຕອນນີ້ຄືໃຈເຢັນຢ່າງດຽວ ໃຈເຢັນ. ຕະຫຼາດນີ້ເຮົາຕ້ອງໃຈເຢັນ ຢາກໄດ້ເງິນກຳລັງກໍຕ້ອງໃຈເຢັນ. ເຮົາບອກເລີຍວ່າເຮົາເປີດຝັ່ງລອງຢູ່ ເຂົ້າຈຸດດີ ແລະ ພິຈາລະນາຕໍ່ມານັ້ນກໍຄື RSI ຍັງບໍ່ລົງຕ່ຳ ຖ້າມື້ນີ້ຕິດເໜືອຂຶ້ນໄປປະມານ 98 ໄດ້ ເຮົາອາດຈະເຫັນ 98 500 ໄດ້ ຢືນເໜືອເສັ້ນ EMA 26 ໄດ້ ກໍເລີຍຊິເລີ່ມໄຕ່ລະດັບໄປ. ໂອເຄ ແລະ ຍັງຊິມາຂຶ້ນຕໍ່ບໍ່? ກໍເບິ່ງນີ້ ຖ້າໃຜໃຊ້ CDC Action Zone ເນາະ ຈຸດເຂົ້າທຳອິດຂອງ CDC ຖືວ່າໃນວັນທີ 18 ແລະ ເຂົ້າວັນທີ 19 ກັນຍາ ເຂົ້າໄປຍັງບໍ່ຖືກ ແລະ ຕອນນີ້ກຳໄລໄປແລ້ວນະ 70 ເປີເຊັນ. ອິນດິເຄເຕີ CDC Action Zone ເວີຊັນ 3 ເນາະ ໂດຍໃຊ້ EMA ສອງເສັ້ນ ກໍຄື 12 ຕໍ່ 26 ຕັດຂຶ້ນຕັດລົງສ່ຳນັ້ນ. ຖາມວ່າເຮົາຄວນໃຊ້ຕອນໃດ? ຂ້ອຍເນາະ ແນະນຳແມ່ນ 9 11 ແທ້ຈິງແມ່ນ 10 11 12 ແບບ ໜຶ່ງ ສອງ ສາມ ຂອງເດືອນ ຂອງເດືອນເນາະ. ເພາະວ່າຫຍັງ? ຫຼືວ່າ 9 ຖ້າມີສັນຍານເຂົ້າຕອນເດືອນ 9 ກໍເຂົ້າເນາະ, ແຕ່ຖ້າເຂົາມີສັນຍານເດືອນ 10 ເຂົ້າແຮ່ງດີ. ເພາະສາມນີ້ຄືຈຸດ ຄື 10 11 12 ທ້າຍປີ ທຸກຄົນຕ້ອງການກຳໄລ ແລະ ໜຶ່ງ ສອງ ສາມ ຄືຈຸດເລີ່ມຕົ້ນປີ ແລະ ທຸກຄົນຕ້ອງການກຳໄລ. ທີ່ເຫຼືອມັນຈະໄຊເວ ອີກ 6 ເດືອນມັນຈະໄຊເວ ມັນຈະບໍ່ໄປທາງໃດ ມັນຈະຂຶ້ນລົງ ຂຶ້ນລົງ ແບບຂຶ້ນທຳມະດາ ລົງກໍທຳມະດາ ແຕ່ຖ້າໄຊເວນີ້ກໍແຕກ. ແຕ່ເຮົາກໍຕ້ອງຫາຈັງຫວະເຂົ້າດີໆ. ກໍຍັງຖືຢູ່ເນາະ ກໍຍັງຖືຢູ່ ຄືວ່າຕອນນີ້ກຳໄລໄປລະ ຂໍເບິ່ງເນາະ ຈັກເປີເຊັນ 55 ເປີເຊັນລະຕອນນີ້. ຖ້າໃຊ້ວ່າເລເວີເຣດຄູນ 10 ຕອນນີ້ເຮົາກໍໄດ້ກຳໄລ 500 ເປີເຊັນລະ. ລົງທຶນພັນໄດ້ 5,000 ລົງທຶນໝື່ນໄດ້ 50,000 ລົງທຶນແສນໄດ້ 500,000. ເຮົາຄິດງ່າຍໆປະມານນີ້. 3 ປີຂາຂຶ້ນ ແລະ ປີສຸດທ້າຍແຫ່ງຂາລົງ. ຕອນນີ້ເຮົາຢູ່ປີທີ 3 ເວົ້າປີທີ 2 ແລະ ປີໜ້າເປັນປີທີ 3 ມາເບິ່ງກັນວ່າມັນຈະໄປຮອດໃສ. ໂອເຄເນາະ ຕໍ່ໄປແມ່ນອີເທີຣຽມ. ອີເທີຣຽມນີ້ ເຮົາເບິ່ງກ່ອນເນາະວ່າມັນເປັນຮອດຈັ່ງໃດ. ເຮົາຕີຟີໂບໄວ້ ເພື່ອຈະໃຫ້ມັນຫຍໍ້ເນາະ ຢາກໃຫ້ມັນຫຍໍ້. ເຮົາໄລ່ຟີໂບຂຶ້ນມາ ໂອ້ ລົງມາ 38.2 ເຂົ້າ ໂອເຄ ຂຶ້ນມາອີກ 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 ແລ້ວເບິ່ງປະກອບຈາກ RSI ໃນພາບ 4 ຊົ່ວໂມງ ນີ້ ແລ້ວຈຶ່ງເຂົ້າກວ່ານີ້ແຫຼະ. ແລ້ວກໍຖ້ານີ້ເຮົາຄວນປ່ອຍຣັນເທຣນຈົນກວ່າຈະມີສັນຍານອອກ ໃນພາບໜຶ່ງມື້ ໃນພາບໜຶ່ງມື້. ຕອນນີ້ມັນຫຍໍ້ມາທີ່ເສັ້ນ 33.33 ຄວນເຂົ້າບໍ່ໃນຈຸດນີ້? ເບິ່ງ RSI 4 ຊົ່ວໂມງ ລົງມາຕ່ຳ ກໍເປັນຕາເຂົ້າຢູ່ ເປັນຕາເຂົ້າຖ້າຈຸດນີ້ແຮ່ງດີ. ແຕ່ຖ້າບໍ່ໄດ້ກໍສາມາດໂຟໂລບາຍຂຶ້ນໄປໄດ້ ແຕ່ຕ້ອງມາຕິດຕາມວ່າມັນຈະຂຶ້ນລົງໄດ້ບໍ່. ເຮົາຄວນຊອກຫາສະຕັອບລອສທີ່ຊັດເຈນ ແລະ ລາຄາເປົ້າໝາຍຂອງອີເທີຣຽມຂອງຂ້ອຍເດີ ນັ້ນຢູ່ທີ່ປະມານ TP ທຳອິດແມ່ນ 14,000 ແລະ TP ສຸດທ້າຍນັ້ນຢູ່ທີ່ 23,000. ມາເບິ່ງວ່າອີເທີຣຽມຈະໄປຮອດຫັ້ນແທ້ຫຼືບໍ່. ຕໍ່ໄປແມ່ນ BNB. BNB ເປັນຫຼຽນຂອງ Binance ເນາະ. ຖ້າໃຜມີຫຼຽນ BNB ຈະສາມາດໄດ້ຮັບຣີວອດ Airdrop ຄືຕ່າງໆມາໄດ້ເນາະ. ຖ້າໃຜມີຫຼາຍເນາະ ແຮ່ງໄດ້ຫຼຽນອື່ນໆຫຼາຍ. ບາງຄົນໄດ້ຫຼຽນຫຼາຍຈົນຖື BNB ຫຼາຍ ໄດ້ຫຼຽນ ແລະ ໄດ້ຫຼຽນຜົນຕອບແທນຫຼາຍ. ບາງເດືອນ ບາງປີກໍໄດ້ ຄ່າຕອບແທນຄ່າເຂົ້າເບິດປີເລີຍ. ຕອນນີ້ລາຄາຂອງ BNB ມັນຢູ່ທີ່ 686 ໂດລາຕໍ່ BNB. ມາເບິ່ງກາບມື້ດູເປັນໃດ. ມີຂາເຂົ້າຕັ້ງແຕ່ມື້ເດືອນວັນທີ 10 ເນາະ 8 ພະຈິກ ໂອ້ ຕອນເດືອນ 8 ມັນບໍ່ໄປໃສເນາະ ຂຶ້ນລົງ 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 ໄປຕາມສະໄຕຂອງ BNB. ເຮົາ ຖ້າ stop loss ເນາະ ຖ້າຢາກໄດ້ ຖ້າໃຊ້ CC ເນາະ ພະຍາຍາມ stop loss ທີ່ໜ້າທຶນຈະດີກວ່າ. ພະຍາຍາມໃຊ້ stop loss ທີ່ໜ້າທຶນ ເພື່ອປ້ອງກັນຄວາມສ່ຽງ. ຖ້າຈະຕັ້ງຂຶ້ນໄປ ເວລາມັນສະວິງຂຶ້ນສະວິງລົງ ມັນລົງແຮງ ມັນບໍ່ຄື Bitcoin ເດ້. ແລະເວລາມັນລົງມາ ເຮົາກໍຍັງພໍບໍ່ເສຍຫຍັງ ແຕ່ຖ້າຂຶ້ນໄປກໍດີ. ແລະອີກຢ່າງເຮົາຄວນຈັດການເງິນໃຫ້ດີ ມັນຄວນຜົນຂອງມັນສິ່ງໃດ. ແລະມາເບິ່ງ Solana Solana ວັດຈາກຈຸດບ່ອນເກົ່າ ເບິ່ງຊິຊອ ຕອນນີ້ Solana ລົງທີ່ເສັ້ນ 50% ແລະອາດຈະລົງມາຕາມທີ່ວ່າສົມຄວນລະ ສົມຄວນທີ່ຈະໄປຕໍ່ແບບນີ້. ນີ້ ຜົມ 50 ເປີເຊັນນີ້ ນີ້ ໂອ້ຍ ເບິ່ງນີ້ ກໍຫາ swing high ລະ ໂມເມັນຕັມລົງຕ່ຳສຸດຂອງເຂົານີ້ ອາດຈະກໍຄວນຂຶ້ນໄປຕໍ່ຈັ່ງຊີ້ ມັນເປັນຈັ່ງຊີ້ ກໍຄິດວ່າ ຖ້າໃຜເຂົ້າຈຸດນີ້ກໍຖືວ່າຄວາມສ່ຽງບໍ່ຫຼາຍ ບໍ່ຫຼາຍອີ່ຫຼີເລີຍ. ສາຍລອງເຂົ້າປຶບ stop loss ທີ່ເສັ້ນ ເອີຍ stop loss ທີ່ 197 197 ຄື 5% ຖ້າໄດ້ reward ນີ້ເທົ່າໃດ? ເອົາເລີຍ 300 ເອົາເລີຍ 43% ຖືວ່າຄຸ້ມບໍ່? ຄວາມສ່ຽງນັ້ນກໍຄື 1 ຕໍ່ 8 ໂອເຄ ເສຍ 1 ໄດ້ 8 ງາມ ງາມຢູ່. ຫຼືວ່າເຮົາເອົາ stop loss ໜ້າທຶນ ແລະ ມື້ໃດທີ່ EMA ຕັດລົງມາທີ່ 26 ເຮົາກໍຂາຍອອກໄດ້ ກໍຍັງໄດ້ຫຼາຍ. ຕໍ່ມາແມ່ນ Clear Clear ຕອນນີ້ລົງມາທີ່ຈຸດເຮົາພໍດີ ນັ້ນກໍຄືເສັ້ນ 61.8 ແລະ ໃຊ້ລົງມາຈຳທີ່ wave 1 ບ່ອນນີ້ ຈຸດນີ້ເຂົ້າບໍ່ທັນເນາະ ແຕ່ວ່າເຂົ້າຈຸດນີ້ທີ່ 61.8 6.5 ແລະ stop loss ນັ້ນກໍຢູ່ທີ່ປະມານ 10% 6.0 ພໍດີ. ຖ້າ Bitcoin ຂຶ້ນໄປ ຖ້າ Clear ຂຶ້ນໄປ ເຮົາກໍລຸ້ນວ່າມັນຈະໄປຮອດໃສ ເພາະ CC ກາບເດຍັງບໍ່ຕັດເທື່ອ ວ່າໄປໃຊ້ເວລາປະມານ 1 ມື້ 2 ມື້ ວັນພະຫັດນັ້ນຈະປຶດຂຶ້ນ ໂອກາດ ໂອກາດ ໂອກາດ. ຕໍ່ໄປ OP OP ເຮົາຫາຈຸດເຂົ້າ ມັນກໍຄືການຕີນີ້ຂຶ້ນມາ ເຮົາເບິ່ງທີ່ low RSI ເນາະ ເຮົາເບິ່ງທີ່ low RSI ບ່ອນນີ້ ແລ້ວຫາຈຸດລົງ swing high to swing low swing low to swing high ຂຶ້ນໄປນີ້ ລົງໂຕ. ແລ້ວພັກລົງ ແລ້ວໄປຕໍ່ ແລ້ວເບິ່ງ ຕີລວບເລີຍ ຕີລວບເລີຍ. ຍັງຫາ low ຍັງຫາ high ເບິ່ງ ຫາ high ເບິ່ງ ຄິດວ່າ high ລະ ຢູ່ນີ້ບ່ອນນີ້ ແລ້ວລົງມາ ປຶບ ສະເໜີຕໍ່ບໍ່? ໂອກາດ ໂອກາດ ຖືວ່າມັນລົງມາສຸດໆ ໃນພາບ 4 ຊົ່ວໂມງລະ. ພາບ 4 ຊົ່ວໂມງຖືວ່າຕັດສິນໃນຫຼາຍໆຢ່າງ ຕັດສິນໃນຫຼາຍໆຢ່າງ. ອາໄຊປ່ອຍລົງມາເຕັມທີ່ລະ ພາຍໃນ 3 ປີເນາະ ມັນຄວນຈະຂຶ້ນຕໍ່ ມັນຄວນຈະຂຶ້ນຕໍ່ ມັນບໍ່ຄວນຈະເສຍໂຄງສ້າງ. ຖ້າມັນຈະເອົາ consistent ແທ້ໆ ມັນຄວນຂຶ້ນໄປ ພັກອີກ 2-3 ມື້ເນາະ ວັນພະຫັດໜ້າຈະເຫັນຜົນ ວັນພະຫັດໜ້າຈະເຫັນຜົນ. ແລ້ວຕໍ່ໄປ APT ເຮັດຄືກັນ ເຮັດຄືກັນ swing low to swing high ນີ້ເຮົາຕີລວບເລີຍ high high ເຫັນແລ້ວຢູ່ນີ້ ລົງມາທີ່ 61 ພໍດີ ຈະຂຶ້ນຕໍ່ຫຼືບໍ່ ອີກເລື່ອງໜຶ່ງ. ນີ້ ອັນນີ້ປ່ອຍເຕັມທີ່ລະ ໂອກາດຈະຂຶ້ນຕໍ່ບໍ່ ອີກເລື່ອງໜຶ່ງ. ເຂົ້າ 11.5 stop loss ອັນນີ້ກໍຢູ່ທີ່ປະມານ 10 ຫຼຽນປາຍ ຈັກເປີເຊັນ ຈະໃຫ້ເບິ່ງເຫັນພາບ ນີ້ ປະມານ 10% ຖ້າໄດ້ເດ ເຮົາກໍເອົາເທົ່າໃດ ວັດຈາກ Fibo ບໍ່? TP ທຳອິດແມ່ນ 22.6 ນັ້ນຄື 97%. RR ເທົ່າໃດ? 1 ຕໍ່ 10. ຄຸ້ມບໍ່? ເສຍ 1 ໄດ້ 10 ຄຸ້ມບໍ່? ແຕ່ຕ້ອງຂຶ້ນວ່າຕະຫຼາດຈະໄປ ບາງເທື່ອກໍລົງອີກກໍໄດ້ ແຕ່ເຮົາຄິດວ່າຈຸດນີ້ມັນເປັນຈຸດກັບໂຕເຮົາລະ ເພາະອາດຈະປ່ອຍລົງຈຳລະ ເຮົາກໍຈະຄິດວ່າໄປໄດ້ຫຼືບໍ່. ແນະນຳເນາະ ການເທຣດເອົາຄອນມັນສະວິງແຮງ ການຊື້ສະປອດຈະດີກວ່າ ຈະດີກວ່າ. ການເທຣດສຳລັບຂ້ອຍນີ້ຄືການເທຣດຟິວເຈີໃນຫຼຽນດຽວ ຫຼຽນດຽວ ທີ່ເຂົາຈະໄດ້ກຳໄລ ກຳໄລຕະຫຼອດ ນັ້ນກໍຄືບິດຄອຍ. ເພາະວ່າຫຍັງ? ມັນບໍ່ໄຊເວແຮງ ກຣາຟມັນບໍ່ສະວິງແຮງ ມັນຂຶ້ນເຮົາກໍພໍ ຂຶ້ນລົງເຮົາພໍໂຕໄດ້ ແລະຂ້ອຍເທຣດທຸກມື້ ມັນຂຶ້ນໄປ ໃຊ້ EMA ຕັດສະບາຍໃຈ ຕັດມື້ໃດອອກຕອນນັ້ນ. ນີ້ ເຂົ້າຕອນ ຕັ້ງແຕ່ໂດນັລ ທຣຳປະກາດເລືອກຕັ້ງ ອອກລະ ກຳໄລຈັກເປີເຊັນນີ້? ກຳໄລໄປ 40% ຈັງຫວະນີ້ 40% ຄູນ 10 ອີກ 400%. ເງິນບໍ່ ຂໍບໍ່ເວົ້າ ຄິດເອົາ ລົງທຶນແສນ ໄດ້ 400,000 ລົງທຶນລ້ານ ໄດ້ 4,000,000 ລົງທຶນໝື່ນ ໄດ້ 40,000 ກະປະມານນັ້ນ ກະປະມານນັ້ນ. ຈັງຫວະນີ້ນະ ເປັນຈັງຫວະ ເກັບໂຄງຄວາມຕິດຫຼາຍ ເພາະມັນຫຼິ້ນງ່າຍ ເທຣດງ່າຍ ມີໄດເວີເຈີນໜີແດ່ ເລືອກຕັ້ງແດ່ ເຮົາຮູ້ແລ້ວວ່າໂດນັລ ທຣຳມັນຕ້ອງຊະນະ ບໍ່ເດົາກໍຊະນະ. ໂອເຄເນາະ ມາ ໃຜມີຄຳຖາມຫຍັງ ສາມາດພິມໃຕ້ໄວ້ໄດ້ ຢາກໃຫ້ເບິ່ງຫຼຽນໃດ. ສຳລັບມື້ນີ້ ພຽງແຕ່ຈົບພຽງເທົ່ານີ້. ອໍ ລືມ ມື້ນີ້ຊິມາແນະນຳແອັບ OKX. ພວກເຮົາໄດ້ຮັບສະປອນເຊີຈາກ OKX ໃນການສ້າງຄອມມູນິຕີນີ້ຂຶ້ນມາ ເພື່ອເປັນຊຸມຊົນໃນການເທຣດ, ການລົງທຶນ, ການຖື ແລະ ການສ້າງຊຸມຊົນທີ່ສຳຄັນທີ່ສຸດ ກໍຄືຊຸມຊົນບິດຄອຍ. ເຮົາຈະຊື້ໃດ ເຮົາຮູ້ແຫຼະ ຊື້ຕິດດອຍ. ການຊື້ຕິດດອຍນັ້ນເປັນເລື່ອງປົກກະຕິ. ຖ້າຊື້ແລ້ວລົງນະ ແຕ່ຖ້າຊື້ແລ້ວຂຶ້ນນະເປັນເລື່ອງແປກ. ຕອນຊ່ວງປີ 2 ປີກ່ອນເນາະ ກະຊື້ລົງເລີຍ ຊື້ລົງກະບໍ່ເປັນຫຍັງ ເພາະເຮົາກະພໍຮູ້ແລ້ວວ່າຄວາມຈິງເປັນແນວໃດ. ເຮົາຊື້ເພື່ອຫຍັງ? ເຮົາມີເປົ້າໝາຍຊັດເຈນ. ເຮົາບໍ່ຈຳເປັນຕ້ອງບໍ່ສົນໃຈລາຄາ ຫຼັບຕາຊື້ເລີຍ. ແນະນຳເນາະ ຫຼາຍໆຄົນສຶກສາ ບິດຄອຍນີ້ ເພາະເຮົາຈະເກັບເງິນເປັນຫຍັງ? ຊິເກັບເງິນໃນເງິນຟຽດບໍ? ຖາມກ່ອນ. ເກັບເງິນທີ່ບໍ່ສາມາດຮັກສາຄຳໝັ້ນສັນຍາ, ບໍ່ສາມາດຮັກສາແຕ່ມູນຄ່າ. ຄິດງ່າຍໆ ຢູ່ກັບຄົນບໍ່ຮັກສາຄຳໝັ້ນສັນຍາ ເຮົາຈະຢູ່ຊັ້ນບໍ? ຄິດສ່ຳນີ້. ໃນເວລານີ້ຂໍຈົບ, ແຕ່ກ່ອນອື່ນຂໍແນະນຳ OKX ຜູ້ສະໜັບສະໜູນ ແລະ ສະປອນເຊີຂອງພວກເຮົາ ແລະ ຂ້ອຍໃຊ້ກະດານເທຣດ OKX ໃນການເທຣດ. ຖ້າໃຜໃສ່ລິ້ງ ບິກບູ ໃຕ້ກ້ອງຄອມເມັນນີ້ ໄດ້ຮັບສ່ວນຫຼຸດຄ່າຮຽນການເທຣດເຖິງ 20% ນະ. ນີ້ ສຳລັບນີ້ ດຽວແຊເອົາລົງໃຕ້ຄອມເມັນ. ບິກບູ 99 ສະໝັກເດີ. ສະໝັກເລີຍ ສະໝັກເລີຍເດີ ເພື່ອເຂົາຈະຈ້າງເຮົາຕໍ່. ແລະ ອີກຢ່າງ ການເທຣດໃນ OKX ນີ້ໄດ້ຮັບສ່ວນຫຼຸດມະຫາສານ ເຮັດໃຫ້ເຮົາສາມາດດີໄຊໃນການເທຣດໄດ້ຫຼາຍຢ່າງ. ແລະ ເທື່ອໜ້າມີ ແລະ ມີອີກ ພອດໜຶ່ງເປັນພອດ ພອດຂອງພີ່ສີສະຫຍາມ. ດຽວເທື່ອໜ້າຈະມາອະທິບາຍວ່າບອດນີ້ໃຊ້ງານແນວໃດ. ເພາະເດືອນໜຶ່ງໃຫ້ຜົນຕອບແທນຢູ່ປະມານ 1 ຫາ 3% ຫຼືບາງເດືອນຕະຫຼາດແມ່ນ 5% ຫຼືສຸດໆແມ່ນ 8% ຖືວ່າສຳລັບເຮົາໂອເຄເນາະ. ຖ້າສົມມຸດເຮົາລົງທຶນ 10,000 ໄດ້ດອກເບ້ຍ 8% ຕໍ່ເດືອນ 5% ຕໍ່ເດືອນ 10,000 ຄືເທົ່າໃດ? 500 ຫຼຽນຕໍ່ເດືອນ ໂອເຄລະ 10 ລ້ານ ໂອເຄ ຄືວ່າສ່ຳເງິນເດືອນ ສ່ຳເງິນເດືອນລະ. ຖ້າເປັນຈັ່ງໃດ ເປັນແນວໃດ? ຢາກໃຫ້ເຮົາລອງທົດລອງໃຊ້ບອດໃຫ້ເບິ່ງບໍ່? ຢາກໃຫ້ເຮົາວິເຄາະແນວໃດບໍ່? ຢາກໃຫ້ຄວາມຮູ້ກ່ຽວກັບດ້ານໃດບໍ່? ສາມາດພິມລົງໃຕ້ເມັ້ນ ຫຼືແຊັດມາທາງເພຈບິກບູ ຫຼືແຊັດມາທາງເບີພວກເຮົາໄດ້. ເຮົາຈະຕອບໃຫ້ ແລະ ສ້າງຊຸມຊົນນີ້ໄປພ້ອມໆກັນ. ສຳລັບມື້ນີ້ ຂໍໃຫ້ທຸກທ່ານໂຊກດີ ແລະ ຂໍໃຫ້ອຳນາດທາງການເງິນເປັນຂອງທ່ານ ແລະ ຂໍວ່າຂໍຂອບໃຈ.